ສະບາຍດີທຸກທ່ານ ທ່ານຜູ້ຊົມ ສົງສານແນວ ມາທຸກຄົນມາກິນກ້ອຍຫອຍນຳກັນ. ຜັກກັບເຮົາກໍຈະມີສະຫຼັດ ຜັກກາດຂຽວ ໝາກແຕງ ສາມຢ່າງ. ມາ ມາທຸກຄົນ ກ້ອຍຫອຍແຊບໆ ກັບບັນຍາກາດຍາມແລງໆ ອາກາດກໍລົມເຢັນດີດີເນາະ. ກ້ອຍຫອຍ ຫອຍໂຕໃຫຍ່ໆ. ສະຫຼັດ ແກງນ້ອຍ. ບໍ່ກິນໂດນເມນູນີ້. ຫອຍລ້າງຫຼາຍຂັ້ນຕອນເຕີບ ກ່ອນອື່ນເບິດໄດ້ມາຫອຍມາແລ້ວກໍມາແຊ່ນ້ຳ ແຊ່ນ້ຳແລ້ວເຮົາກໍຈະມາລ້າງ ຕົ້ມຫອຍຕະໄຄ ໃບຂີ້ຫູດ ໃບມະຂາມ ແລ້ວນະ ແກະ ແກະຈະມາຄັ້ນໃສ່ນ້ຳເກືອ ຄັ້ນສອງສາມນ້ຳ ຄັ້ນນ້ຳເກືອມາລ້າງຕື່ມອີກທຸກຄົນ ຫຼາຍຂັ້ນຕອນນະ ກ່ອນຈະໄດ້ກິນ. ແກງນ້ອຍ. ຜັກກາດນີ້ຄັບ ຜັກກາດປອດສານ. ມາລ້າງ ມາໃສ່ນ້ຳເກືອອີກ. ວ້າ ຂຶ້ນດັງ ຂໍໂທດຂໍອະໄພ. ຜັກກາດຂິວ. ແມງວັນ. ອີ່ມທ່ານຜູ້ຊົມ ຄືເກົ່າເນາະ. ສຳລັບຄລິບນີ້ກະຈົບກັນເທົ່ານີ້ກ່ອນ. ແຕ່ກ່ອນຈາກກັນໄປ ຝາກຄອມເມັນ ກົດໄລ ກົດແຊ ກົດຕິດຕາມໃຫ້ທຸກຄົນ ທຸກຊ່ອງທາງ ເຟສບຸກ ຕິກຕັອກ ຢູທູບ. ສຳລັບຄລິບນີ້ໄປແລ້ວ ສະບາຍດີ.